ວໄຮເຕັກຫັ້ນນະ. ອໍ ແມ່ນ ແຖວ ວັດພະທາດເວົ້າຢູ່. ຝາກໄວ້ເດີ ເລື່ອງການຂັບຂີ່ບົນທ້ອງຖະໜົນ ຢ່າປະໝາດ ບ່ອນຂັບຂີ່. ປະຕູໄຊ. ເປັນຕົວຢ່າງເນາະ ໃຫ້ເຮົາມີສະຕິເນາະ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຈະນຳພາ FC ໄປຮັບຊົມບັນຍາກາດຢູ່ນີ້ແຫຼະ ຢູ່ໃຈກາງນະຄອນຫຼວງວຽງຈັນ ນັ້ນກໍຄືສວນສາທາລະນະປະຕູໄຊ. ກໍຄືວ່າຂ້າພະເຈົ້າໄດ້ຍ່າງກາຍມາທາງນີ້ ກໍຖືວ່າເຫັນເພິ່ນຈັດງານຢູ່ນີ້ນະ FC ນີ້ ຢູ່ທາງເບື້ອງໜ້າປະຕູໄຊ ຄືທີ່ FC ເຫັນຢູ່ໃນນີ້ ເພິ່ນກໍຈະເປັນການສະເຫຼີມສະຫຼອງວັນສ້າງຕັ້ງຂອງ ຍທຂ ຫຼືວ່າໂຍທາທິການ ແລະ ຂົນສົ່ງ ຄົບຮອບ 75 ປີ. ບັດນີ້ຂ້າພະເຈົ້າຈະນຳພາ FC ໄປເບິ່ງວ່າບູດຂອງເພິ່ນຂາຍຢູ່ໃນນັ້ນຈະເປັນແບບໃດ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງວິຖີລາວທົ່ວໄປແດ່ເດີ FC ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ FC ໄດ້ຮັບຊົມໃນຕອນຕໍ່ໄປ. ໄປຮັບຊົມນຳກັນວ່າຈະເປັນແບບໃດຢູ່ໃນເພິ່ນນະ. ໄປ. ຕອນນີ້ຂ້າພະເຈົ້າຢູ່ທາງເບື້ອງນີ້ ນີ້ກໍຈະເປັນຮ້ານ ບ່ອນນັ້ນກໍຈະເປັນນ້ຳພຸ ໄປພຸ້ນກໍຈະຮອດໂພນເຄັງ ອອກໄປທາງເບື້ອງນີ້ກໍຈະໄປຮອດພຸ້ນແຫຼະ ແຖວສີບຸນເຮືອງ. ນີ້ຢູ່ທາງເບື້ອງໜ້າປະຕູໄຊນີ້ເອງ. ນີ້ກໍຈະເປັນຫ້າງຮ້ານທີ່ວ່າຂາຍເປັນແບບຄາເຟ້ ແລ້ວມານັ່ງຊົມ ຢູ່ນັ່ງຢູ່ໃນນີ້ກໍໄດ້ຊົມປະຕູໄຊໄປນຳ. ໄປ ບັດນີ້ຈະຍ່າງໄປທາງເບື້ອງນີ້ ເພິ່ນຈັດຢູ່ນີ້ແຫຼະ ທາງໜ້າປະຕູໄຊ ກໍຖືວ່າເປັນການສະເຫຼີມສະຫຼອງກະວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ຫຼືວ່າ ຍທຂ ຄົບຮອບ 75 ປີ. ໄປເບິ່ງໃກ້ໆ ເບິ່ງວ່າຈະເປັນແບບໃດ. ຢູ່ໃນນີ້ຈະມີຫ້າງຮ້ານຕ່າງໆ ບໍ່ວ່າຈະເປັນບໍລິສັດທໍ່ນ້ຳລາວບໍ ເພິ່ນກໍໄດ້ມາວາງສິນຄ້າຢູ່ໃນຈຸດນີ້ເດ້. ກໍຖືວ່າມາແບບຈັບຈູດ FC ເອີຍ ກໍຖືວ່າບໍ່ໄດ້ຮູ້ມາກ່ອນ ຂີ່ລົດກາຍມາແລ້ວກໍມາເຫັນຢູ່ໃນຈຸດນີ້ນະ ທີ່ຈະເປັນບໍລິສັດ ຈະເປັນໂຮງງານຜະລິດທໍ່ ແລະ ອຸປະກອນທີ່ໃຫຍ່ທີ່ສຸດໃນ ສປປ ລາວ ຢູ່ໃນແຫ່ງນີ້. ຈະພາ FC ເຂົ້າໄປເບິ່ງນີ້ລະ ໄປທາງໜ້າເວທີວ່າຈະເປັນໃດ. ກໍຖືວ່າອາດຈະເປັນມື້ແລກແຫກໝານບໍ ຫຼືວ່າຍັງບໍ່ທັນມີສິນຄ້າມາວາງສະແດງຢູ່ນີ້ ສັງເກດແຕ່ລະຂະແໜງການຕ່າງໆ. ເຈົ້າ ຂໍຂອບໃຈຫຼາຍໆເນາະ ທາງເລຂາ ທ່ານ ກັບມາກໍຈະເປັນບໍລິສັດທໍ່ນ້ຳລາວ. ຂໍເຊີນທ່ານນາງສັງວອນ ພູພົມມະຈິດ ຮອງຫົວໜ້າກົມກວດກາເນາະ ໃຫ້ກຽດຂຶ້ນມາມອບຂອງລາງວັນ. ກໍຖືວ່າທາງ FC ກໍຈະເຫັນນີ້ຈະເປັນບໍລິສັດທໍ່ນ້ຳປະປາ ເຊິ່ງເປັນໂຮງງານຜະລິດທໍ່ນ້ຳ ແລະ ອຸປະກອນທີ່ໃຫຍ່ທີ່ສຸດຢູ່ໃນ ສປປ ລາວ ເພິ່ນສະແດງຢູ່ໃນນີ້. ບາດນີ້ຂ້າພະເຈົ້າຈະນຳພາ FC ພຸ້ນ ໄປພຸ້ນ ເລາະໄປເບິ່ງວ່າຈະມີສິນຄ້າຫຍັງ. 75 ປີ ຂະບວນໃຫຍ່ສຸຂະພາບສະເຫຼີມສະຫຼອງວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ແລະ ການໂຄສະນາຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ພາຍໃຕ້ຄຳຂວັນ ທັນສະໄໝ ສັນຈອນປອດໄພ ກ້າວໄປຢ່າງຍືນຍົງ. ອ້າວ ກໍຄືທີ່ FC ໄດ້ເຫັນນີ້ກໍຈະເປັນໂຮງງານທໍ່ໂຕໂຢລາວ ທີ່ວ່າເປັນທໍ່ HDPE ຊິໂກໂວ ນີ້ ຄົນໃນຄອບຄົວໃຊ້ເດີທ່ານເດີ ເປັນຊຸດເຈ້ຍທາງອື່ນໃດເນາະ. ເພິ່ນກໍມາວາງສະແດງຂາຍຢູ່ໃນງານທີ່ວ່າສະເຫຼີມສະຫຼອງຄົບຮອບ 75 ປີຂອງກະຊວງໂຍທາທິການ ແລະ ຂົນສົ່ງ ຢູ່ທີ່ເບື້ອງໜ້າປະຕູໄຊ. ມື້ນີ້ກໍເປັນວັນທີ 10 ເດືອນ 7 ປີ 2026 ເຈົ້າ ແລ້ວພ້ອມດ້ວຍຂໍຂອບໃຈທັງທ່ານແຂກເນາະ ທີ່ວ່າໃຫ້ກຽດມາທັງຮ່ວມຮັບຊົມ ນີ້ກໍຈະເປັນຂະໜາດທໍ່ ຫຼືວ່າຮັບການສະແດງ ຮັບຂ່າວສານ ສາລະນາຮູ້ຈາກກະຊວງໂຍທາທິການ ແລະ ຂົນສົ່ງ. ນີ້ກໍຈະເປັນ ກິດຈະກຳທີ່ວ່າທາງກະຊວງໂຍທາທິການ ແລະ ຂົນສົ່ງ ເປັນຈຸດຕໍ່ບໍ FC ກໍຖືວ່າເປັນທໍ່ ທໍ່ແຕ່ລະຂະໜາດຈະເປັນຂະໜາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຈະມີແປດຂະໜາດ ຂະໜາດຂອງທໍ່ ທໍ່ ສຸຂະພາບເດີ ໄດ້ອອກກຳລັງກາຍ ແລະ ມາຮ່ວມສະເຫຼີມສະຫຼອງ 75 ປີ ນີ້ເປັນຂະໜາດຂອງທໍ່ທີ່ໃຊ້ໝົດ. ດຽວນີ້ເຮົາໃຊ້ ດຽວນີ້ແມ່ນໂຕນີ້ບໍ່ ຫຼືໂຕນີ້? ດຽວນີ້ໃຊ້ແລ້ວວ່າໂຕນີ້? ໂຕນີ້ກໍໃຊ້ແລ້ວ ໃຊ້ໄດ້ແມ່ນບໍ່? ໂຕນີ້ເປັນທໍ່ລະບາຍນ້ຳ ທໍ່ລະບາຍນ້ຳ ປີເນາະ ນ້ຳ ໂຕນີ້ເປັນ HDPE ທໍ່ທີ່ວ່າໃຊ້ນ້ຳປະປາທີ່ວ່າມີແຮງດັນ. ໂອ້ ຢູ່ນະຄອນຫຼວງວຽງໃຊ້ໂຕນີ້ລະບໍ່ ຫຼືໂຕນີ້? ດຽວນີ້ ປັດຈຸບັນນີ້ນະຄອນຫຼວງນີ້ຍັງເປັນທໍ່ຄ້າງຢູ່ ທໍ່ຄ້າງເນາະ. ສ່ວນຫຼາຍໂຕນີ້ເຮົາໃຊ້ຢູ່ສະຫວັນນະເຂດ ເປັນໂຄງການຊົນລະປະທານ ຖືວ່າໃຊ້ຢູ່ສະຫວັນນະເຂດ ເປັນໂຄງການຊົນລະປະທານ ທີ່ ໂຕນີ້ ຮ້ອຍ ທີ່ພັນເນາະ ໂຕນີ້ແມ່ນ 80 800 ໂຕນີ້ 800 ໂຕນີ້ໜ້າຈະເປັນ 600 ແມ່ນບໍ່? ເພາະວ່າທີ່ໃຊ້ຢູ່ນະຄອນຫຼວງວຽງຈັນ ແມ່ນໂຕນີ້ບໍ່? ໂຕນີ້ ຫຼືວ່າຫຍັງ? ໂຕນີ້ບໍ່? ໂຕນີ້ ແລ້ວກໍໂຕນ້ອຍກໍມີ. ທາງຫົວໜ້າກົມ ຮອງກົມ ພະນັກງານຂອງກະຊວງໂຍທາທິການ ແລະ ຂົນສົ່ງຂອງພວກເຮົາທີ່ໄດ້ຮ່ວມກັນ ເນາະ ຢູ່ສະຫວັນນະເຂດ ມາແຕ່ໄຊແລ້ວເນາະ. ຕອນນີ້ເປັນອັນນ່າ ທ່ານທີ່ໄດ້ມາຮ່ວມງານໃນມື້ນີ້ ແລະ ມື້ອື່ນເນາະ. ທ່ານທີ່ຢູ່ດ້ານນອກ ຢ່າລືມເດີ ມາຮ່ວມຊົມບູດຂອງພວກເຮົາໄດ້ເນາະ. ຮ້ານວາງສະແດງ ມີຮ້ານໃດແດ່ອີກເທື່ອໜຶ່ງນີ້? ໂຮງງານບຳບັດນ້ຳເກືອ ເຈົ້າ ມີລັດວິສາຫະກິດການບິນລາວ ແລ້ວກໍມີ ໂຕນີ້ກໍໄດ້ໃຊ້ໃນຕົວນະຄອນຫຼວງເລີຍ ຕົວທໍ່ ແຕ່ວ່າກ້ານຊິເປັນກ້ານສີສົ້ມ ວັງວຽງ ໂຕນີ້ຈະເປັນນ້ຳທີ່ວ່າໄຫຼເອງ ເປັນບໍ່ມີແຮງດັນເນາະ ມັນຈະຕໍ່ຈາກແຖວປາກຊັນນັ້ນໄປຫາແຖວໄອເຕັກນັ້ນ. ອໍ ແຖວ ວັດພະທາດເວົ້າຢູ່ ເອີ້ນວ່າອີ່ຫຍັງວະ ແຖວສູນໂຕໂຍຕ້ານະ ສູນໂຕໂຍຕ້າ ບ່ອນອັນນ່າ ຫຼັງນັ້ນລະແມ່ນຈະເປັນທໍ່ໂຕນີ້ ແລະ ຈາກນັ້ນມັນຈະມີປ້ຳສົ່ງ ປ້ຳສົ່ງລະມັນໃສ່ທໍ່ໂຕນີ້. ໂອ້ ເຈົ້າ ເຈົ້າ ສົ່ງໄປຫາໂຮງງານບຳບັດຢູ່ຄຳນ້ອຍ. ຖືວ່າໂຮງງານນີ້ແມ່ນຢູ່ນະຄອນຫຼວງວຽງຈັນ ຫຼືວ່າຢູ່ໃສ? ໂຕນີ້ຢູ່ນະຄອນຫຼວງວຽງຈັນ ຢູ່ຫຼັກ 18 ຫຼັກ 18 ແຖວສະໜາມກິລາ ສະໜາມກິລາ. ໂອ້ ໂອ້ ເປັນອັນນ່າ ໂຮງງານທໍ່ລາວຢູ່ຫຼັກ 18 ເນາະ. ແມ່ນລະ ເຂົ້າໃຈໄດ້ ເຈົ້າ ເຈົ້າ ຂອບໃຈ. ຜູ້ໃດຍ່າງມາເມື່ອຍໆ ຢາກດື່ມນ້ຳ ກໍຖືວ່າຕອນນີ້ FC ກໍຈະເຫັນມີທາງຄະນະເພິ່ນກໍໄດ້ມາຊົມມາເບິ່ງ ໃນທີ່ວ່າໂຮງງານທໍ່ໂຕໂຢລາວ ທີ່ເປັນໂຮງງານຜະລິດຢູ່ຫຼັກ 18 ທາງຖະໜົນ 13 ໃຕ້. ຕື່ນເຊົ້າມາມື້ອື່ນ ຄັນສຽບນ້ຳມາກິນກາເຟຢູ່ພີ້ເລີຍກໍໄດ້ເນາະ ສະບາຍ ສະບາຍ. ເຈົ້າ ແມ່ນແລ້ວເນາະ ຖ້າຜູ້ໃດຢາກຮ່ວມກິດຈະກຳໃນຂະບວນການງານຂອງພວກເຮົາ ກໍແມ່ນເລີ່ມຕົ້ນແມ່ນ 5 ໂມງເຊົ້າຂອງມື້ອື່ນ 5 ໂມງເຊົ້າ ໃຫ້ມາກ່ອນ 5 ໂມງໄດ້ 5 ໂມງແມ່ນເຮົາສະຕາດແລ້ວເນາະ. ແມ່ນແລ້ວ ມາກ່ອນ ຖ້າມາແຕ່ເຊົ້າຊິໄດ້ ຕອນນີ້ກໍຈະມີການນຳທີ່ເພິ່ນມາເບິ່ງມາຊົມຢູ່. ບັດນີ້ຂ້າພະເຈົ້າຈະຍ່າງໄປ ຄືພິທີກອນທັງສອງຂອງເຮົາ ນີ້ກໍຈະເປັນ ETL ພາກສ່ວນລົດ 5% ປະຢັດນ້ຳມັນ ປະຢັດຄ່າໃຊ້ຈ່າຍ ຊ່ອງທາງສະເພາະ ETL ສາມາດແລ່ນຜ່ານໄດ້ທັນທີ ໂດຍບໍ່ຕ້ອງຈອດລົດ ເພິ່ນວ່າ. ເອົາເນາະ ຂອບໃຈທາງ ເປັນຫ້ອງສ່ວນລົດ 5% ຜົນງານ ຜູ້ສາວ ETL ເວີຍ ໃນວຽກງານໂຍທາທິການຂົນສົ່ງ ຖືວ່າເຕັມໃຈເຂັ້ມແຂງ ການພັດທະນາພື້ນຖານໂຄງລ່າງ ETC ບໍ່ແມ່ນ ETL ອໍ ທາງດ່ວນ ຫຼືວ່າເປັນເຈົ້າການ. ຕອນນີ້ກໍຈະເຫັນເປັນຮ້ານເປັນບູດຕ່າງໆ ທີ່ຢູ່ສະແດງຢູ່ໃນນີ້ FC ກໍຕ້ອງຂໍຂອບໃຈ FC ທາງພະແນກການຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ. ມື້ນີ້ກໍເປັນວັນທີ 10 ເດືອນ 7 ປີ 2026 ທີ່ນຳພາ FC ຮັບຊົມໃນງານສະເຫຼີມສະຫຼອງຄົບຮອບ 75 ປີຂອງກະຊວງໂຍທາທິການ ແລະ ຂົນສົ່ງ ຫຼືວ່າ ຍທຂ ນັ້ນເອງ ທີ່ວ່າຄຸ້ນໆຫູຢູ່ໃນນັ້ນ. ປະກອບສ່ວນໃນການສ້າງສາພັດທະນາປະເທດຊາດຂອງພວກເຮົາ. ນີ້ກໍຈະເປັນລົດໄຟ ເປັນໜ້າປັດຂອງລົດໄຟ ເປັນລົດໄຟ ເປັນລົດໄຟ ເລື່ອງການຫຼຸດຜ່ອນ ແລະ ແກ້ໄຂອຸບັດຕິເຫດບົນທ້ອງຖະໜົນເນາະ ຢາກໃຫ້ ບໍ່ແມ່ນລົດໄຟ ການບິນນະ ຍົນນະ ຂໍໂທດ. ນີ້ກໍຈະເປັນ ອຸບັດຕິເຫດນີ້ແກ້ໄດ້ເດ້ ການບິນ ແກ້ໄດ້ຄືແນວໃດນະ? ບໍ່ແມ່ນແກ້ເຄື່ອງເດ້ ບໍ່ແມ່ນແກ້ເຄື່ອງ ແກ້ໂສ້ງ ແກ້ເສື້ອເດ້ ແກ້ໄດ້ ເຫດຕົ້ນຕໍທີ່ມັນເກີດອຸບັດຕິເຫດ ໃຊ້ຄວາມໄວ ບໍ່ປະຕິບັດກົດລະບຽບ. ກໍຖືວ່າໃນຈຸດ ນີ້ ອັນນີ້ກໍເປັນສາເຫດ ກໍຈະເຫັນ ນີ້ ສັງເກດຈະເປັນຈໍຢູ່ໃນຈຸດນັ້ນ ຈະເປັນແບບຂັບເຄື່ອງບິນ ສັງເກດບໍ່ ສັງເກດບໍ່ ຈະເປັນຍົນຂຶ້ນຍົນລົງຢູ່ໃນຈຸດຕົງນັ້ນ. ແລ້ວບັດນີ້ເຮົາມີວິທີປ້ອງກັນ ເປັນຈຸດໜຶ່ງທີ່ວ່າຮຽນຂັບຍົນ ຈະມີເຄື່ອງແບບສົມຈິງ ເຂົ້າມາຄືແບບສົມຈິງ ເອົາຂຶ້ນເອົາລົງເປັນແບບ ພໍດີບໍ່ໄດ້ຊື້ໄມຮອນດ້າອີວີກໍມານີ້ເດ້ເນາະ. ມາຮອດຈຸດນີ້ກໍຈະເປັນມາສະແດງທີ່ວ່າຊົນເຜົ່າຕ່າງໆທີ່ຢູ່ໃນລາວ. ເຈົ້າພູມມັນເດ້ ເຈົ້າພູມຈະເປີດເຈົ້າຂອງເດ້ ລາຍການວິທະຍຸ. ໂອ້ໂຫ ເຈົ້າຂອງລາຍການ. ບາດນີ້ກໍຈະເປັນບໍລິສັດການບິນລາວ ໃຫ້ສົມເວລາໄດ້ເຄື່ອນໄຫວຮ່ວມກັບຄະນະມົນຕີເລື້ອຍໆເນາະ ການເຄື່ອນໄຫວເຫັນສະພາບເສັ້ນທາງບໍ່ດີ ເພິ່ນກໍໃຫ້ເອົາໄປນຳໄປເບິ່ງ ແລ້ວກໍມາເວົ້າອອກອາກາດ ໄດ້ຮັບການແກ້ໄຂພັດທະນາ. ອັນນັ້ນຂ້າພະເຈົ້າກໍເປັນ FC ເພິ່ນເນາະ ໄດ້ຟັງລາຍການ. ກໍຖືວ່າຈະພາ FC ໄປທາງເບື້ອງນີ້ ກໍຈະເປັນອັນນ່າ ລະບົບເກັບລາຍຮັບບໍລິການລົດຜ່ານກວດທາງນີ້. ກໍຈະເຫັນອັນນ່າ ຈົນຢາກຮ້າຍແມ່ນບໍ່? ບໍ່ແມ່ນ ລະບົບເກັບເງິນລາຍຮັບຜ່ານບໍລິການກວດຫາແບບເອເລັກໂທຣນິກ ທີ່ຈາກກະຊວງໂຍທາທິການ ແລະ ຂົນສົ່ງ ທີ່ເຫັນຢູ່ໃນນີ້ ຕ້ອງເບິ່ງຢູ່ໃນ ຕໍ່ໄປກໍຈະເປັນແບບນີ້ເລີຍ ກໍຖືວ່າເຫັນຈະເປັນຈໍເພິ່ນຈະສະແດງຢູ່ໃນນັ້ນ ແບບອັດຕະໂນມັດ ແບບຄືຢູ່ຕ່າງປະເທດ. ໂອ້ຍ ຂ້າພະເຈົ້າກຳລັງເດີນທາງ ຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດ ທີ່ຊ່ວຍແຊສະໜັບສະໜູນຊ່ອງຢູທູບ ວິທີລາວທົ່ວໄປ. ວັນນີ້ຈະພາ FC ຕື່ນມາໂທຫາອີກ ຍັງຢູ່ຫຼັກ 20 ວ່າຊັ້ນ. ອ້າວ ມີເຫດ ນີ້ກໍຈະເປັນຈໍ ມີເຫດສຸກເສີນ ນີ້ແຫຼະສິ່ງທີ່ບໍ່ຄາດຝັນ ອຸບັດຕິເຫດເກີດຂຶ້ນທຸກເມື່ອ ເຮົາແກ້ໄຂບໍ່ໄດ້ ຮູ້ລ່ວງໜ້າບໍ່ໄດ້. ຈະຈັບແບບເຊັນເຊີ ຈະມີຈໍຈັບລົດຜ່ານແຕ່ລະຄັ້ງ ຈະມີຈໍ ຢູ່ໃນແບບ ມີຄວາມປອດໄພໃນການໃຊ້ລົດໃຊ້ຖະໜົນເນາະ ມີຄວາມເປັນວິໄນບໍອ້າຍເນາະ. ຢ່າງໜຶ່ງເນາະ ໃນຜູ້ຂັບຂີ່ມັນກໍຕ້ອງມີວິໄນ ມີການໃຫ້ກຽດເຊິ່ງກັນແລະກັນເນາະ ໃຫ້ເຈົ້າໄປກ່ອນ. ກໍຖືວ່າບັດນີ້ຈະພາ FC ໄປທາງພຸ້ນນັ້ນ ກໍຈະມີລົດໄຟຢູ່ພຸ້ນ ຢູ່ລົດໄຟ. ແມ່ນ ເຮົາຕ້ອງໄດ້ໃຫ້ກຽດເຊິ່ງກັນແລະກັນເດ້ ບໍ່ແມ່ນວ່າຂ້ອຍກໍຢາກໄປ ເຈົ້າກໍຢາກໄປ ແຕ່ວ່າບໍ່ມີການໃຫ້ກຽດເຊິ່ງກັນແລະກັນນີ້ບໍ່ໄດ້. ນີ້ກໍຈະເປັນອັນນ່າ ເປັນຫຍັງເພິ່ນມັກເວົ້າເດ້ແສງ ກະຊວງໂຍທາທິການ ແລະ ຂົນສົ່ງ ເຊິ່ງເປັນ ເຈົ້າຄືບໍ່ໄປຈັກເທື່ອວ່າຊັ້ນເດ. ເພິ່ນຈະໄດ້ມີການຈັດເນາະ ເພິ່ນຖາມມານີ້ ຂະບວນຍ່າງສະເຫຼີມສະຫຼອງວັນສ້າງຕັ້ງກະຊວງໂຍທາທິການຄົບຮອບ 75 ປີ ແລະ ເປັນການໂຄສະນາຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ພາຍໃຕ້ຄຳຂວັນທັນສະໄໝ ສັນຈອນປອດໄພ ແລະ ກ້າວໄປໃຫ້ດົນ. ແມ່ນແລ້ວ ຖ້າແລ້ວເອົາຄືນມາບໍ່ໄດ້. ແມ່ນແລ້ວ ເຮົາມີເງິນຫຼາຍມະຫາສານ ຊື້ໂມ່ງາມໆມາໃສ່ ເຈົ້າ ແຕ່ຊື້ເວລາບໍ່ໄດ້ເດັດຂາດທຸກທ່ານ. ດັ່ງນັ້ນຂໍຝາກໄວ້ເດີ ເລື່ອງການຂັບຂີ່ບົນທ້ອງຖະໜົນ ຢ່າປະໝາດ ບ່ອນຂັບຂີ່ ສະຖານທີ່ ໂດຍສະເພາະໃນເສັ້ນທາງ. ບາດນີ້ຈະພາ FC ໄປທາງເບື້ອງທາງໜ້າປະຕູໄຊ ຈະໄປຊົມເບິ່ງອັນນ່າລົດໄຟ ເປັນແບບລົດໄຟຈຳລອງ ໃນການຊົມໃຊ້ພາຫະນະເນາະ ບໍ່ແມ່ນວ່າຂ້ອຍກໍຟ້າວ ເຈົ້າກໍຟ້າວ ກໍຊິກັນໄປໂດຍທີ່ວ່າບໍ່ຄຳນຶງເຖິງຜົນກະທົບທີ່ຕາມ. ໂທ້ ພີ່ນ້ອງ ເພິ່ນເອົາລົດໄຟມາຢູ່ໜ້າປະຕູໄຊ ນີ້ຈະເປັນອັນນ່າຈຳລອງລົດໄຟ ສະເຫຼີມສະຫຼອງວັນສ້າງຕັ້ງ ຍທຂ ຄົບຮອບ 75 ປີ ແຕ່ວັນທີ 13 ກໍລະກົດ 1951 ຈົນຮອດວັນທີ 13 ກໍລະກົດ ປີ 2026 ກໍຖືວ່າມາຊົມມາເບິ່ງໄດ້ FC. ມື້ນີ້ກໍເປັນວັນທີ 10 ເດືອນ 7 2026 ເພິ່ນກໍຈະຈັດຈົນຮອດພຸ້ນແຫຼະ ຈົນຮອດວັນທີ 13 ກໍລະກົດ ປີ 2026 ນັ້ນເອງ. ນີ້ກໍຈະມີແບບປະຕູໄຊ ຢູ່ສ່ວນທາງໜ້າປະຕູໄຊນີ້ເອງ ກໍຈະເປັນ ຍທຂ. ສິ່ງທີ່ບໍ່ຄາດຝັນ ອຸບັດຕິເຫດເກີດຂຶ້ນນຳລາວ ຜູ້ຍິງໃຫ້ຜູ້ເປັນເມຍໄດ້ນີ້ ຕອນນັ້ນ ຫຼັງຈາກອຸບັດຕິເຫດປ້າບ ຜົວກໍຈະມາຖາມປ້າ. ເຫັນບໍ່ລົດໄຟ FC ເພິ່ນເປັນຮູບຈຳລອງມາສະແດງໃຫ້ທາງຫຼາຍໆຄົນມາໄດ້ຮັບຊົມ. ກໍເລີຍວ່າຢາກພາ ເຫັນບໍ່ ພາລະໂຕເອງ ແລະ ພາລະຜູ້ອື່ນອີກເດ້. ຖືກຕ້ອງ ພາລະໂຕເອງເຮັດແນວໃດ ຊ່ວຍຄົນອື່ນບໍ່ໄດ້ເດ້. ສຸດທ້າຍໄດ້ປະແທ້ໃດ ລາວປະ ອັນນີ້ຂໍເວົ້າຊື່ເພິ່ນເລີຍ ເອື້ອຍສຸດໃຈ ເອື້ອຍສຸດໃຈເພິ່ນຢູ່ທາງແຂວງໄຊຍະບູລີ ກະຊວງການເນາະ ເພິ່ນກໍເປັນທີມງານໃຫຍ່ໂຄສະນາເລື່ອງອຸບັດຕິເຫດ. ແມ່ນ ອັນນີ້ເປັນເຄສສະຕາດີ ຫຼືວ່າເປັນເຄສທີ່ວ່າເປັນຕົວຢ່າງເນາະ ໃຫ້ເຮົາມີສະຕິລະວັງໂຕໃນການຊົມໃຊ້ລົດໃຊ້ຖະໜົນ. ຖືກຕ້ອງ ແລະ ສຸດທ້າຍເຈົ້າຮູ້ບໍ່ ເຈົ້າ ເມື່ອກ່ອນຕອນລາວຄົບ ເອົາງ່າຍໆວ່າຮ່າງກາຍ ໝູ່ຄູ່ເຕັມ ພີ່ນ້ອງເຕັມ. ໄປເບິ່ງລົດໄຟກ່ອນ. ທີ່ຈິງແລ້ວລົດໄຟລາວຈີນທີ່ໃຊ້ຢູ່ໃນປັດຈຸບັນຍາມນີ້ ຂ້າພະເຈົ້າກໍຖືວ່າຍັງບໍ່ທັນໄດ້ເຫັນໂຕຈິງຈັກເທື່ອເດ້ ທີ່ເພິ່ນແລ່ນຈາກນະຄອນຫຼວງວຽງຈັນໄປຈີນ ກໍຖືວ່າມາເຫັນແຕ່ຮູບຈຳລອງສົມຈິງຫັ້ນແຫຼະ. ເຊິ່ງຂະໜາດເພິ່ນເຮັດຢູ່ໃນນີ້ກໍສົມຈິງແບບລົດໄຟຢູ່ໃນທີ່ວ່າເພິ່ນແລ່ນຈາກລົດໄຟລາວຈີນຢູ່ໃນນີ້ເອງ. ເພິ່ນມາຈຳລອງຢູ່ທີ່ດ້ານໜ້າປະຕູໄຊ ນີ້ຈະເປັນອັນນ່າ ເປັນຜົນງານຂອງພະແນກໂຍທາທິການ ແລະ ຂົນສົ່ງ ຫຼືວ່າກະຊວງໂຍທາທິການ ແລະ ຂົນສົ່ງນີ້ ກໍຈະເປັນທາງກະຊວງ ທາງພະແນກກໍຈະຂຶ້ນກັບກະຊວງໂຍທາທິການ ແລະ ຂົນສົ່ງນັ້ນເອງ. ບັດນີ້ກໍຈະໄປເບິ່ງອັນນ່າໂຕກາຕູນກັນ ພຸ້ນ ອໍ ຂີ້ຄຸຍແທ້ກາຕູນນີ້ ໄປເບິ່ງກ່ອນນະ ມາພີ້ເດີ. ເອີ ມັນແລ່ນໄປໝົດເລີຍ. ນີ້ກໍຈະເປັນເບື້ອງໜ້າປະຕູໄຊກໍຈະເປັນກາຕູນສະຫຼົບ 75 ປີ ແລ່ນແລ້ວ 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 ໄປຖ່າຍຮູບໃກ້ໆເພິ່ນກ່ອນ. ນີ້ປະຕູໄຊ. ສະເຫຼີມສະຫຼອງຄົບຮອບ 75 ປີ ກະຊວງໂຍທາທິການ ແລະ ຂົນສົ່ງ ວັນທີ 13 ກໍລະກົດ 1951 ຈົນຮອດວັນທີ 13 ກໍລະກົດ ປີ 2026 ຄົບຮອບ 75 ປີນີ້ ມີແຕ່ສວຍໆ ງາມໆ. ກະຖືວ່າ FC ກະມາເຫັນບໍ່ ກະຖືວ່າມີປ້າຍໜຶ່ງທີ່ເພິ່ນຕິດຕັ້ງຢູ່ໃນທາງເບື້ອງໜ້າປະຕູໄຊ ກະຈະເຫັນໂຍທາທິການ ແລະ ຂົນສົ່ງນີ້ ຈະສະເຫຼີມສະຫຼອງຄົບຮອບ 75 ປີ ຂ້າພະເຈົ້າກະຂີ່ລົດກາຍໄປກາຍມາ ແຕ່ເພິ່ນກະກະກຽມມາເກືອບ 2 ວັນກ່ອນແລ້ວແຫຼະ ກະບໍ່ໄດ້ເຂົ້າມາ ກະມື້ນີ້ກະໄດ້ມາຮັບຊົມ. ມາໄດ້ເດີ FC ເດີ ເປັນວັນເສົາວັນອາທິດນີ້ 12 13 10 11 12 ພຸ້ນແຫຼະ 13 ຈົນຮອດ 13 ກໍລະກົດ ຢູ່ສວນປະຕູໄຊ ຈະເປັນມື້ພັກມື້ຜ່ອນ ກໍມາຮັບຊົມຮັບເບິ່ງໄດ້ ເພິ່ນກະສະແດງຢູ່ທາງເບື້ອງໜ້າປະຕູໄຊນີ້ເອງ ຢູ່ທີ່ນະຄອນຫຼວງວຽງຈັນ. ກະປົກກະຕິເດ້ ແຕ່ຖ້າມີແຂກທ່ອງທ່ຽວມາຫຼາຍ ເພິ່ນກໍຈະມີການເປີດນ້ຳພຸໃຫ້ FC ໄດ້ຮັບຊົມນີ້. ນອກຈາກນັ້ນແລ້ວ ຢູ່ໃນໃຈກາງນະຄອນຫຼວງວຽງຈັນ ກໍຄືປະຕູໄຊ ກໍຈະມີທາງແຂກທ່ອງທ່ຽວພາຍໃນ ແລະ ຕ່າງປະເທດ ກໍໄດ້ມາຮັບຊົມຮັບເບິ່ງ ເຊິ່ງເປັນຈຸດສູນກາງຢູ່ໃນນະຄອນຫຼວງວຽງຈັນນັ້ນເອງ. ກໍບໍ່ໄດ້ໃກ້ ບໍ່ໄດ້ໄກ. ຕອນນີ້ກໍຈະມີແຂກ ບໍ່ວ່າຈະມີທັງພາຍໃນ ແລະ ຕ່າງປະເທດນີ້ ກໍມາຮັບຊົມ ພາລູກພາຫຼານມາທ່ຽວ. ກໍຖືວ່າອີກ ຢູ່ໃນນະຄອນຫຼວງວຽງຈັນ ກໍຈະເປັນອີກໜຶ່ງເມືອງທີ່ນະຄອນຫຼວງວຽງຈັນ ແລະ ເປັນເມືອງເອກຂອງ ສປປ ລາວ ນັ້ນເອງ. ບາດນີ້ຈະຍ່າງໄປທາງເບື້ອງທາງໜ້າກ່ອນ FC ພຸ້ນແຫຼະ ຈະຍ່າງໄປທາງເບື້ອງໜ້າປະຕູໄຊພຸ້ນແຫຼະ. ກໍເປັນບາງມື້ເດ້ ບາງມື້ກໍຈະມີຄົນມາຊົມຫຼາຍກວ່ານີ້ ເປັນບາງມື້ກໍຄົນໜ້ອຍ. ເປັນນ້ຳຢອດໆ ຂຶ້ນໜ້ອຍໜຶ່ງນີ້. ຄ້າຍຄ່ຳຍາມແລງ ວັນທີ 10 ເດືອນ 7 ປີ 2026 ກົງກັບວັນສຸກ ກໍເປັນມື້ວັນສຸດທ້າຍຂອງຂ້າລາຊະການທີ່ເຮັດວຽກລັດຖະການນັ້ນເອງ. ບາດນີ້ຈະຍ່າງອ້ອມໄປທາງເບື້ອງຄົບຮອບ 360 ອົງສາກ່ອນ FC. ແທ້ຈິງແລ້ວກໍຊ່ອງວິຖີລາວທົ່ວໄປກໍຈະຖືວ່າເປັນຄັ້ງແລກທີ່ວ່ານຳພາ FC ມາຮັບຊົມຢູ່ໃນຈຸດແຫ່ງນີ້ ຢູ່ໃນປະຕູໄຊ. ໃນສ່ວນທາງເບື້ອງນັ້ນ ກົງກັນຂ້າມກໍຈະເປັນສວນປະຕູໄຊພາກຂະຫຍາຍ ທີ່ເພິ່ນກໍໄດ້ກໍ່ສ້າງສຳເລັດເສັດສິ້ນໃນຊ່ວງປີ 2025 ທີ່ຜ່ານມາ ກໍເກືອບໄດ້ປີໜຶ່ງແລ້ວ ເປັນພາກຂະຫຍາຍຢູ່ເບື້ອງນັ້ນພຸ້ນ. ບາດນີ້ຈະຍ່າງຄົບຮອບອ້ອມຮອບຢູ່ໃນບໍລິເວນເຂດນ້ຳພຸນີ້ກ່ອນ. ເປັນຫຍັງຄືເພິ່ນຄືບໍ່ເປີດນ້ຳພຸຂຶ້ນ? ເປັນເພາະລົມພັດບໍ່ FC? ກໍບໍ່ຮູ້ວ່າເຫດໃດເພິ່ນຄືບໍ່ເປີດນ້ຳພຸຂຶ້ນຢູ່ໃນແຫ່ງນີ້. ອາດຈະເປັນເພາະທີ່ວ່າລົມພັດ ຫຼືວ່າແຂກບໍ່ຫຼາຍບໍ່? ກໍຖືວ່າມາຍ່າງມາຊົມມາເບິ່ງໄດ້. ບັດນີ້ຂ້າພະເຈົ້າຈະຍ່າງໄປກ້ອງປະຕູໄຊ ໄປຊອດທາງບ່ອນນັ້ນກ່ອນ ແລ້ວຈະໄດ້ໂຄ້ງກັບ. ກໍສວຍງາມຍາມແລງເດ້ ສວຍງາມຍາມແລງ ກໍຖືວ່າເປັນອີກໜຶ່ງບັນຍາກາດກໍທີ່ເປັນສະຖານທີ່ໜຶ່ງຢູ່ໃຈກາງນະຄອນຫຼວງວຽງຈັນ ທີ່ວ່າຮອງຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມຮັບເບິ່ງ ທີ່ວ່າມາຢ້ຽມຢາມ ຖືວ່າມາທ່ອງທ່ຽວຢູ່ໃນ ສປປ ລາວ. ຖ້າມາຮອດນະຄອນຫຼວງວຽງຈັນ ກໍຄືວ່າໄດ້ເຫັນປະຕູໄຊ ອັນດັບສອງກໍຄືວ່າພະທາດຫຼວງວຽງຈັນນັ້ນເອງ. ນີ້ ເຊິ່ງສະຖານທີ່ນີ້ເພິ່ນກໍໄດ້ມີການອະນາໄມຕະຫຼອດ ກໍສວຍງາມເດ້. ທີ່ຈິງແລ້ວຖ້າວ່າມາ ຕອນສວຍແທ້ນີ້ກໍອາດຈະບໍ່ມີຄົນຫຼາຍປານໃດທີ່ຢູ່ໃນເດີ່ນ ອາດຈະເປັນຄົນຂຶ້ນໄປເທິງ ເພາະອາກາດມັນຮ້ອນເດ້ ອາກາດມັນຮ້ອນ ແລ້ວກໍເລີຍວ່າບໍ່ໃຫ້ມີຄົນເຂົ້າມາຢູ່ໃນເດີ່ນນີ້. ທີ່ຈິງກໍຂີ່ລົດກາຍໄປກາຍມາຢູ່ໃນນີ້ແຫຼະ ຄົນກໍບໍ່ຫຼາຍປານໃດ ຖ້າວ່າບໍ່ແມ່ນໃນຍາມຫົວແລງແທ້ໆ ເພາະວ່າຊ່ວງນັ້ນອາກາດມັນຮ້ອນ. ຈະຍ່າງໄປຮອດພຸ້ນ FC ໄປຮອດພຸ້ນກໍຈະໂຄ້ງກັບເບື້ອງຊ້າຍນີ້ ໄປຮອດພຸ້ນແລ້ວໂຄ້ງກັບໄປທາງເບື້ອງຊ້າຍ. ກໍຖືວ່າທີ່ FC ທີ່ເຫັນຢູ່ທາງເບື້ອງໜ້ານັ້ນ ກໍຈະເປັນຖະໜົນລ້ານຊ້າງທີ່ອອກຈາກປະຕູໄຊໄປຮອດຫໍຄຳ ເຊິ່ງມີໄລຍະຢູ່ 400 ແມັດນັ້ນເອງ. ກໍຖືວ່າສະຖານທີ່ແຫ່ງນີ້ກໍຈະເປັນໜຶ່ງຈຸດທີ່ວ່າເປັນສະຖານທີ່ສຳຄັນ ທີ່ວ່າມີງານຕ່າງໆ ບໍ່ວ່າຈະເປັນໃນງານຍ່າງວັນກຳມະກອນສາກົນປະເພດນີ້ ກໍຈະມີຫຼາຍອົງການຕ່າງໆທີ່ມາຈັດຢູ່ນີ້. ທີ່ວ່າຈະເກີດຂຶ້ນໃນໄວໆທີ່ຈະມາເຖິງນີ້ ກໍຄືວັນທີ 12 ເດືອນ 7 ປີ 2026 ກໍຈະມີຂະບວນຍ່າງເກີດຂຶ້ນຢູ່ໃນແຫ່ງນີ້ນະ FC. ກໍຖືວ່າຕິດຕາມຕໍ່ໄປ ທີມງານຊ່ອງວິຖີລາວທົ່ວໄປກໍຈະພະຍາຍາມສັນຫາເອົາພາບບັນຍາກາດໃນນັ້ນມາໃຫ້ FC ໄດ້ຮັບຊົມ. ນອກຈາກນັ້ນແລ້ວກໍເປັນອີກໜຶ່ງສະຖານທີ່ທີ່ວ່າມີຄົນມາຖ່າຍຮູບ ມາຖ່າຍພຣີເວັດດິ້ງອື່ນໆ ນີ້ເໝາະສົມທີ່ສຸດຢູ່ໃນນີ້. ກໍຖືວ່າມີລົດແລ່ນໄປແລ່ນມາສວນສາທາລະນະ ນອກຈາກຈະມີລົດເມ BRT ມີຄົນຂີ່ບໍ່ມີຈັກຄົນເລີຍ ເຫຼືອມີແຕ່ຜູ້ດຽວ ໂຊເຟີ. ຕອນນີ້ຂ້າພະເຈົ້າມາຢູ່ທາງເບື້ອງຫຼັງຂອງປະຕູໄຊ ກໍສັງເກດແນມເຂົ້າໄປເຫັນບໍ່ ກໍມີຫຼາຍຄົນທີ່ວ່າມາຖ່າຍ MV ບໍ່ຈະເປັນລິບຊິງເພງ ມາຢູ່ໃນຈຸດນີ້ ກໍມາຖ່າຍ ມາຮ້ອງເພງຢູ່ໃນຈຸດນີ້ໄດ້. ເປັນສວນສາທາລະນະທີ່ມີຊື່ສຽງໂດ່ງດັງຢູ່ໃນລາວນັ້ນເອງ. ກະບາດນີ້ຂ້າພະເຈົ້າຈະຍ່າງອອກໄປທາງເບື້ອງນີ້ ແລ້ວກະໂຄ້ງໄປຮອດຈຸດນັ້ນແຫຼະ ໄປ. ຈະເປັນການຖ່າຍ MV ນີ້ MV ເພງລິບຊິງ FC ນີ້ຈະເປັນລິບຊິງຢູ່ໃນຈຸດນີ້. ກໍຖືວ່າຢູ່ໃນຂອບເຂດບໍລິເວນປະຕູໄຊ ຫຼືວ່າເຂດທີ່ຫວງຫ້າມ ຫ້າມບິນໂດຣນໃນເຂດນີ້ນະ. ໃຜບໍ່ທັນຮູ້ກໍສຶກສາໄວ້ ຫ້າມບິນໂດຣນເນາະ ຈະເປັນພາບຖ່າຍຈາກບິນໂດຣນຢູ່ນີ້ ເພິ່ນຫ້າມບິນ. ຖ້າວ່າມາບິນເພິ່ນກໍຈະຖືກຈັບໄໝໂລດແຫຼະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ. ນີ້ກໍຈະເປັນທາງເບື້ອງນີ້ກໍຈະເປັນປະຕູ ເອົາເປັນແບບງາມໆ ສວຍງາມຍາມແລງ FC ກໍຖືວ່າເພິ່ນກໍໄດ້ເລີ່ມໄຕ້ໄຟສອດສາດໃສ່ແລ້ວ ກໍຖືວ່າເປັນສີສັນຂຶ້ນອີກໃນມຸມໜຶ່ງຢູ່ໃນຈຸດນີ້. ກໍຖືວ່າໄດ້ພາ FC ຍ່າງເລາະໃນຂອບເຂດປະຕູໄຊ ກໍໄດ້ຈະເດີນທາງກັບໄປຫາຈຸດເກົ່າໄປ. ມາຢູ່ໃນຈຸດນີ້ທີ່ເຫັນຫັ້ນກໍຈະເປັນວັດທາດຝຸ່ນ ຢູ່ພຸ້ນ ວັດທາດຝຸ່ນ ຫຼືວ່າພະທາດພູຊວງເທບນິມິດທາດຝຸ່ນຢູ່ໃນເບື້ອງນັ້ນ. ອອກໄປທາງເບື້ອງນີ້ກໍເຫັນລົດແລ່ນໄປນີ້ກໍຈະໄປຊອດ ເຮົາໄປຮອດຈຸດນັ້ນລ້ຽວຊ້າຍກໍຈະໄປຊອດໂພນເຄັງ ສ່ວນທີ່ວ່າເຮົາໄປແລ້ວລ້ຽວຂວາໄປຊື່ຈະຊອດໜອງບົວ ແລະວ່າທາດຫຼວງ. ໃນສ່ວນເບື້ອງກົງກັນຂ້າມກໍຈະເປັນປະຕູໄຊພາກຂະຫຍາຍ ກໍຖືວ່າມີຫ້າງຮ້ານຂາຍຂອງກິນຂອງດື່ມຢູ່ຈຸດນັ້ນນີ້. ເມື່ອກ່ອນເປັນກະຊວງກະສິກຳປ່າໄມ້ຢູ່ໃນຈຸດນີ້ ແລ້ວເພິ່ນຍ້າຍອອກຈາກນີ້ໄປເຮັດເປັນສວນສາທາລະນະພາກຂະຫຍາຍນັ້ນເອງໃນຈຸດນີ້. ໄປ ຍ່າງເດີນໄປ ທີ່ຈິງແລ້ວກໍມາຍ່າງອອກກຳລັງກາຍກໍໄດ້ເດີ ໃນຕອນເຊົ້າຕອນແລງ ກໍແລ້ວແຕ່ຄວາມສະດວກໃຜມັນ. ຈະເດີນທາງໄປຫາຈຸດເກົ່າອີກກ່ອນບາດນີ້. ໂອ້ ກໍຖືວ່າໃນສະຖານທີ່ແຫ່ງນີ້ນີ້ກໍເປັນອີກໜຶ່ງຈຸດທີ່ວ່າສະດວກສະບາຍ ແລະກໍເປັນສະຖານທີ່ທີ່ມີສຳນັກງານອົງການຕ່າງໆ ທີ່ວ່າມັກມາຈັດງານຢູ່ໃນແຫ່ງນີ້. ບັດນີ້ຈະຍ່າງໄປພຸ້ນແຫຼະ ກັບເດີນໄປທາງເກົ່າ ແລ້ວກໍໄດ້ເດີນທາງກັບບ້ານ. ຈັ່ງໃດກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເຊິ່ງເປັນເຈົ້າຂອງດຽວກັບຊ່ອງຢູທູບສະຫວັນບັນນານັ້ນເອງພີ່ນ້ອງ. ກໍຖືວ່າຕ້ອງຂໍຂອບໃຈຫຼາຍໆ ທີ່ວ່າຊ່ວຍເຊຍໃຫ້ກຳລັງໃຈ ໂດຍເປັນການທີ່ເບິ່ງຊົມ ກໍຈະໄດ້ມີການອັບເດດ ມີການປ່ຽນແປງ ຫຼືວ່າສະຖານະການ ບັນຍາກາດມີການປ່ຽນແປງທີ່ຢູ່ທາງໃນນະຄອນຫຼວງວຽງຈັນ ແລ້ວກໍຖືວ່າບໍ່ວ່າຈະເປັນຢູ່ທາງຕ່າງແຂວງນັ້ນເອງ. ບັດນີ້ກໍຈະເດີນທາງກັບໄປພຸ້ນລະ ໄປຫາລົດຈັກ ແລ້ວກໍຈະເດີນທາງໄປອີກຈຸດໜຶ່ງ. ກໍຖືວ່າໄດ້ຍ່າງຊົມນ້ຳເບິ່ງເຕັມຕາ. ລົດໄຟ. ເດີນທາງຕໍ່ໄປບັດນີ້ ມີກາຕູນເພິ່ນໃຫ້ລູກໆຫຼານໆ ພໍ່ແມ່ປະຊາຊົນມາຖ່າຍຮູບຢູ່ນີ້. ເດີນທາງຕໍ່ໄປ. ໂອ້ ສຽງນີ້ຈະເປັນເພງສຽງລິຂະສິດບໍ່ເນາະ? ເພງສະເພາະຂອງເພິ່ນ. ກໍຖືວ່າເປັນຄົບຮອບ 75 ປີ ກະຊວງໂຍທາທິການ ແລະ ຂົນສົ່ງ ທີ່ເພິ່ນຈັດຢູ່ທີ່ສວນສາທາລະນະໂພທຸໄສ. ມື້ນີ້ກໍເປັນວັນທີ 10 ເດືອນ 7 ປີ 2026 ກໍຖືວ່າເພິ່ນຈະຈັດຮອດວັນທີ 13 ພຸ້ນແຫຼະ FC ນີ້ຈາກວັນທີ ຢູ່ທີ່ໜ້າປະຕູໄຊເດ້. ນອກຈາກນັ້ນເພິ່ນກໍຈະມີຄຳຂວັນຂອງ ຍທຂ ມີຈັດຢູ່ໃນນີ້ ນີ້ອ່ານເອົາຢູ່ໃນນີ້. ຄິດວ່າສຽງເພງນີ້ໜ້າຈະບໍ່ຜິດລິຂະສິດ. ມີ ກໍຖືວ່າເປັນມື້ແລກແຫ່ງບານນະ ຄົນອາດຈະບໍ່ທັນມາເຫັນຫຼາຍປະມານນີ້. ວັນນີ້ກໍຈະໄດ້ຍ່າງເດີນທາງໄປ. ໜ້າໃສປິ້ງ FC ບາດນີ້. ບາດນີ້ກໍຈະໄດ້ເດີນທາງກັບບ້ານແລ້ວ FC ບາດນີ້ນະ ກໍຖືວ່າໄດ້ພາ FC ໄດ້ມາຮັບຊົມບາງຈຸດບາງໝ່ອງທີ່ວ່າເພິ່ນຈັດງານຢູ່ໃນນີ້ ເພິ່ນກໍໄດ້ ບາດນີ້ກໍຈະໄດ້ເດີນທາງກັບບ້ານ ແລະ ຕ້ອງຂໍຂອບໃຈ FC ຂໍນີ້ຂໍລາໄປກ່ອນ. ປິດແລ້ວເນາະ ບັດນີ້ເນາະ. ໂດຍ ປິດແລ້ວ. ມື້ອື່ນ ຮອດມື້ອື່ນແມ່ນຕົວະ ຮອດມື້ໃດ ຮອດມື້ອື່ນນີ້ຫວາ ວັນທິດ ມີແຕ່ມື້ອື່ນຕອນເຊົ້າ. ອໍ ເພິ່ນຈະປິດຮອດວັນທີ 11 ນະ FC ວັນທີ 11 ຕອນເຊົ້າ ຄືວັນເສົາຕອນເຊົ້າ ຢູ່ໃນງານສະເຫຼີມສະຫຼອງ ຍທຂ ຄົບຮອບ 75 ປີ ຢູ່ທີ່ດ້ານໜ້າປະຕູໄຊນີ້ເອງ ຢູ່ໃນນະຄອນຫຼວງວຽງຈັນ. ບັນຍາກາດ ຄົນວຸ້ນວັ່ນ ວຸ້ນວັ່ນ FC. ມາຮອດນີ້ການນຳສະເໜີວິດີໂອຈະຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາໄປກ່ອນ ບາຍບາຍ.